ນີ້ຄືກົດທອງຄຳຂອງການສ້າງຄວາມສະຫງົບສຸກທາງຈິດໃຈ. ຖ້າຫາກວ່າມີໃຜຄົນໃດຄົນໜຶ່ງມາເວົ້າເສຍໆຫາຍໆໃຫ້ແກ່ທ່ານ, ມາເວົ້າສິ່ງທີ່ບໍ່ດີໃຫ້ແກ່ທ່ານ, ມາເວົ້າວິພາກວິຈານທ່ານ, ມາເວົ້າຕຳໜິທ່ານ, ແລ້ວທ່ານເກີດຄວາມບໍ່ເພິ່ງພໍໃຈ, ທ່ານຈະມີວິທີຮັບມືກັບສະພາວະອາລົມທີ່ຂຶ້ນລົງ, ສະພາວະອາລົມທີ່ໃຈຮ້ອນໃຈຮ້າຍຂອງທ່ານຄືແນວໃດ? ທ່ານຈົ່ງຖາມຕົນເອງວ່າ ແລ້ວຄົນທີ່ຖືກກະທົບ, ຄົນທີ່ເກີດຄວາມບໍ່ເພິ່ງພໍໃຈນັ້ນແມ່ນໃຜກັນແທ້? ຖ້າຫາກວ່າຄົນທີ່ຖືກກະທຳ ຫຼືວ່າຄົນທີ່ຖືກກະທົບນັ້ນແມ່ນຕົວຂອງທ່ານເອງ, ທ່ານຈົ່ງຍອມຮັບມັນ. ຍອມຮັບມັນໝາຍທີ່ນີ້ກໍຄື ທ່ານຕ້ອງໃຊ້ການຕື່ນຮູ້ວ່າໃນສະຖານະນັ້ນທ່ານກຳລັງໃຈຮ້ອນໃຈຮ້າຍຢູ່, ຍອມຮັບມັນສາກ່ອນ. ແລ້ວຕໍ່ໄປໃຫ້ທ່ານຖາມຄຳຖາມອີກຕໍ່ໄປວ່າ ແລ້ວສິ່ງທີ່ເຮົາບໍ່ພໍໃຈນັ້ນ ມັນຈະສາມາດສ້າງປະໂຫຍດໃຫ້ເຮົາໄດ້ບໍ່? ຖ້າເຮົາບໍ່ພໍໃຈກັບເຮົາເອງ, ຖ້າເຮົາມີຄວາມຫງຸດຫງິດກັບຄົນອື່ນ, ມັນບໍ່ສາມາດສ້າງປະໂຫຍດໃຫ້ເຮົາຕໍ່ໄປໄດ້. ຈົ່ງຢຸດສະພາວະອາລົມທີ່ບໍ່ດີຂອງທ່ານຕັ້ງແຕ່ມື້ນີ້ເປັນຕົ້ນໄປ. ຄູເຊັງໃຫ້ກຳລັງໃຈທ່ານໂດຍການຝຶກຝົນສະມາທິ ໃຫ້ທ່ານສ້າງຫົວໃຈທີ່ສະຫງົບສຸກ, ເພາະມັນຈະເປັນການຮັກສາຫົວໃຈໃນແດນບວກນັ້ນເອງ. ຂໍຂອບໃຈ.